ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລາວເກີວ Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກໍມີຄລິບມາຕ້ອນມາຝາກທຸກທ່ານອີກແລ້ວ. ສຳລັບເລື່ອງລາວທີ່ພັດຊິຫຍິບຍົກເອົາມານຳສະເໜີໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ ກໍຖືໄດ້ວ່າພິເສດໜ້ອຍໜຶ່ງເນາະ, ນັ້ນກໍຄືພັດຊິພາທຸກທ່ານປ່ຽນບັນຍາກາດໄປເບິ່ງເລື່ອງລາວກ່ຽວກັບທາງດ້ານການທະຫານຂອງປະເທດລາວ ບ້ານເກີດເມືອງນອນຂອງພັດນັ້ນເອງເນາະ. ສ່ວນທີ່ໄປທີ່ມາຂອງຄລິບນີ້ກໍສືບເນື່ອງມາຈາກວ່າໃນຊ່ວງ 2 ວັນທີ່ຜ່ານມາພີ່ນ້ອງ, ພັດເອງກໍໄດ້ລົງຄລິບກ່ຽວກັບການເດີນສວນສະໜາມຂອງທະຫານໄທໄປ, ເຊິ່ງກໍຕ້ອງບອກເລີຍເນາະວ່າເປັນການເດີນສວນສະໜາມທີ່ສວຍງາມພ້ອມພຽງ ແລະ ເປັນລະບຽບດີຫຼາຍ. ແລະ ຫຼັງຈາກທີ່ລົງຄລິບໄປແລ້ວ ກໍໄດ້ມີ FC ທ່ານໜຶ່ງພີ່ນ້ອງ ທີ່ເພິ່ນໄດ້ເຂົ້າມາຄອມເມັນໃຕ້ຄລິບ ກໍຄືຄອມເມັນນີ້ເລີຍ, ໂດຍເພິ່ນໄດ້ເມັນວ່າ ການສວນສະໜາມຂອງທະຫານໄທໄດ້ດູບ່ອຍແລ້ວ, ຢາກດູຂອງປະເທດລາວບ້າງ. ເຊິ່ງເພິ່ນກໍໝາຍຄວາມວ່າຢາກເບິ່ງການສວນສະໜາມຂອງທະຫານລາວນັ້ນເອງເນາະ. ແລະ ໃນມື້ນີ້ພັດເອງກໍຊິມາຈັດໄປຕາມຄຳຂໍກັນເລີຍທ່ານຜູ້ຊົມ. ເຊິ່ງກ່ອນອື່ນໝົດເນາະ ພັດກໍຕ້ອງຂໍອະນຸຍາດແຈ້ງກັບທຸກທ່ານໄວ້ ນະ ບ່ອນນີ້ກ່ອນເນາະວ່າ ທີ່ພັດສ້າງຄລິບນີ້ຂຶ້ນມານັ້ນ ບໍ່ໄດ້ມີເຈດຕະນາສ້າງຂຶ້ນມາເພື່ອໃຫ້ເກີດການປຽບທຽບແຕ່ຢ່າງໃດ, ຫາກພຽງແຕ່ສ້າງຂຶ້ນມາເພື່ອໃຫ້ເກີດຄວາມບັນເທີງ ແລະ ໃຫ້ເກີດເກັດຄວາມຮູ້ເລັກໆນ້ອຍໆແກ່ທຸກທ່ານເທົ່ານັ້ນ. ກໍຄືທີ່ທຸກທ່ານຮູ້ດີເນາະວ່າ ປະເທດລາວກໍຄືເປັນປະເທດໜຶ່ງທີ່ມີລະບົບການປົກຄອງພຽງພັກດຽວລັດດຽວ, ນັ້ນກໍຄືພັກປະຊາຊົນປະຕິວັດລາວ ແລະ ທາງດ້ານການທະຫານກໍເຊັ່ນດຽວກັນພີ່ນ້ອງ, ກໍຄືຈະມີກອງທັບປະຊາຊົນລາວເປັນຜູ້ປົກປ້ອງເຂດນ້ຳແດນດິນ ແລະ ປ້ອງກັນປະເທດ. ເຊິ່ງໃນສ່ວນຂອງກອງທັບປະຊາຊົນລາວນັ້ນ ກໍຄືເພິ່ນຈະແບ່ງອອກເປັນສາມເຫຼົ່າທັບດ້ວຍກັນພີ່ນ້ອງ, ນັ້ນກໍຄື ໜຶ່ງເລີຍກອງທັບບົກ, ສອງກອງທັບອາກາດ, ສາມກອງທັບເຮືອ. ແລະ ບາງທ່ານກໍຄືຊິສົງໄສເນາະວ່າ ປະເທດລາວບໍ່ມີທະເລ ເປັນຫຍັງຄືມີກອງທັບເຮືອ? ນັ້ນກໍເນື່ອງມາຈາກວ່າປະເທດລາວມີແມ່ນ້ຳຂອງນັ້ນເອງເນາະ, ເພາະວ່າສ່ວນໃຫຍ່ແລ້ວກອງທັບເຮືອຂອງປະເທດລາວກໍຄືເພິ່ນຈະດຳເນີນງານຢູ່ພາຍໃນແມ່ນ້ຳຂອງ, ເພາະວ່າປະເທດລາວນີ້ກໍຄືເປັນປະເທດດຽວໃນເອເຊຍຕາເວັນອອກສຽງໃຕ້ທີ່ບໍ່ມີຊາຍແດນ ແລ້ວກໍບໍ່ມີທາງອອກໄປສູ່ທະເລ. ເວົ້າມາແລ້ວກໍໜ້ານ້ອຍໃຈໄດ໋ທ່ານຜູ້ຊົມ, ຢາກໄປທ່ຽວທະເລທັງທີນີ້ກໍຄືຕ້ອງເດີນທາງອອກໄປທ່ຽວທີ່ປະເທດເພື່ອນບ້ານ. ເອົາເນາະ ອອກທະເລໄປໄກແລ້ວ, ຕອນນີ້ເຮົາກໍກັບເຂົ້າມາສູ່ສາລະກັນຕໍ່. ເຊິ່ງໃນຊ່ວງ 1 ເດືອນກ່ອນໜ້ານີ້ເນາະ, ເມື່ອຊ່ວງປະມານວັນທີ 2 ທັນວາຄົມ 2568 ກໍຄືເປັນວັນຊາດຂອງປະເທດລາວນັ້ນເອງທ່ານຜູ້ຊົມ, ຫຼືວັນຄົບຮອບ 50 ປີຂອງການສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ນັບຕັ້ງແຕ່ປີ ຄ.ສ. 1975 ມາຈົນເຖິງປີ ຄ.ສ. 2025 ເນາະ. ໂດຍໃນວັນຊາດຂອງລາວປີນີ້ ທາງດ້ານພາກລັດເພິ່ນກໍໄດ້ມີການຈັດງານສະເຫຼີມສະຫຼອງຂຶ້ນຢ່າງຍິ່ງໃຫຍ່ອະລັງການກັນເລີຍທ່ານຜູ້ຊົມ. ເຊິ່ງຢູ່ພາຍໃນງານເນາະ ເພິ່ນກໍຈະມີການສະແດງສັກກະຍະພາບຈາກບັນດາເຫຼົ່າທັບຕ່າງໆ ແລະ ນອກຈາກນີ້ເພິ່ນກໍຍັງໄດ້ມີກິດຈະກຳການເດີນສວນສະໜາມ ລວມໄປເຖິງຂະບວນພາເລດຂອງທະຫານຢ່າງຍິ່ງໃຫຍ່. ເຊິ່ງໃນປີນີ້ກໍຄືເພິ່ນຈັດຂຶ້ນຢູ່ທີ່ລານພະທາດຫຼວງວຽງຈັນນັ້ນເອງ. ໂດຍການເດີນສວນສະໜາມຂອງທະຫານລາວນັ້ນຊິສວຍງາມອະລັງການພ້ອມພຽງ ຫຼືວ່າສວຍງາມທຽບເທົ່າຂອງປະເທດໄທຫຼືບໍ່? ເຮົາກໍໄປເບິ່ງໃນຄລິບນີ້ໄປພ້ອມໆກັນເລີຍພີ່ນ້ອງ, ໄປກັນເລີຍ. ການເດີນຂະບວນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ກອງ! ລຸພີ່ນ້ອງ ລົມ. ໃນການເດີນຂອງທະຫານ ຫຼືວ່າຂອງກອງທັບປະຊາຊົນລາວເພິ່ນນີ້ກະຖືວ່າມີຄວາມສວຍງາມ, ພ້ອມພຽງ, ມີລະບຽບ. ໂອເຄເລີຍເນາະທ່ານຜູ້ຊົມ. ທຳອິດແມ່ນກ່ອນນັ້ນ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ປັດຈຸບັນນີ້ກໍຢູ່ໃນການເດີນສວນສະໜາມກ້ອນກຳລັງ ຈຸທຸງຊາດທຸງພັກ ແມ່ນກ້ອນກຳລັງທຸງຊາດທຸງພັກປະຊາຊົນປະຕິວັດລາວ, ກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ, ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ, ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ. ທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ. ກ້ອນເຄື່ອງຕາໝາຍຊາດ ເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດໃນປັດຈຸບັນກໍຄືສະພາປະຊາຊົນຂັ້ນສູງສຸດໃນເມື່ອກ່ອນ ແມ່ນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດອຳນາດລັດ, ເປັນອົງການນິຕິບັນຍັດ, ມີພາລະບົດບາດໃນການຮັບຮອງເອົາລັດຖະທຳມະນູນ, ກົດໝາຍ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ຂະບວນເຄື່ອງໝາຍຊາດ ໂດຍກ້ອນກຳລັງຂອງສະພາແຫ່ງຊາດຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດ ແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ອົງການນິຕິບັນຍັດ, ມີພາລະບົດບາດພິຈາລະນາ, ຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ເປັນຈັ່ງໃດກັນແດ່ພີ່ນ້ອງ, ຫຼັງຈາກທີ່ໄດ້ເບິ່ງຄລິບພິທີການສວນສະໜາມຂອງທະຫານລາວຈົບໄປ, ເຊິ່ງທຸກທ່ານມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນໄວ້ໃຕ້ຂອງຄລິບນີ້ໄດ້ເລີຍເນາະ. ແລະ ສ່ວນຕົວຂອງແອດມິນເອງເມື່ອໄດ້ເຫັນແລ້ວກໍຮູ້ສຶກຊື່ນຊົມເນາະ, ແລ້ວກໍເຫັນເຖິງຄວາມພ້ອມພຽງ, ຄວາມເປັນລະບຽບຮຽບຮ້ອຍຂອງທະຫານເນາະພີ່ນ້ອງ, ຜູ້ທີ່ເພິ່ນເດີນສວນສະໜາມ ບໍ່ວ່າຊິເປັນເຫຼົ່າທັບໃດກໍຕາມເນາະ. ອັນນີ້ພັດກໍຂໍຊົມເຊີຍເນາະ ແລ້ວກໍຂໍອວຍພອນໃຫ້ຊາດລາວນີ້ໝັ້ນຍືນ ແລ້ວກໍໝັ້ນຄົງສືບໄປ ແລ້ວກໍຕະຫຼອດໄປທ່ານຜູ້ຊົມ. ເອົາເນາະ ສຳລັບໃນຄລິບນີ້ກໍຊິມີປະມານເທົ່ານີ້ແຫຼະເນາະ ທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານ. ຖ້າເກີດວ່າໃນຄລິບນີ້ມີຂໍ້ມູນເນື້ອຫາ ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ພັດໄດ້ເວົ້າຜິດພາດໄປ ກໍຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ເອົາ ຈັ່ງໃດກໍຕາມເນາະພີ່ນ້ອງ ຢ່າລືມໃຫ້ກຳລັງໃຈພັດດ້ວຍການກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ແລະສຳລັບໃນຄລິບນີ້ກ່ອນຈາກກັນໄປກໍຄືເກົ່າເນາະ ມີແຕ່ພັດຊິຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງທຸກຄົນທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບນີ້ແຕ່ຕົ້ນຈົນຈົບຄລິບ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການ ເຮັງໆ ລວຍໆ ຕະຫຼອດປີ ແລະຕະຫຼອດໄປເດີ. ເອົາເນາະ ໃນມື້ນີ້ຕ້ອງຂໍຕົວລາໄປກ່ອນ ຂໍກ່າວຄຳວ່າສະບາຍດີ ແລະສະຫວັດດີຄ່ະ.